ງບ້ານໂນນເຮົາ ປາໂດກະຕຶບ ຊິໄດ້ເຮັດຫໍປູຕາບໍ່ ຫຼືຫໍຫຍັງ. ທາງສິລະວັດເພິ່ນວ່າບໍ່ເອົາໄດ໋ນະ ບໍ່ເອົາກົບໄຟຟ້າ ເພິ່ນໃຊ້ກົບເຊາະມືລຸ້ນໂບລານ ລະລຶກຟື້ນຄວາມເກົ່າ ດູ ລະລຶກຟື້ນຄວາມເກົ່າ. ທາງຊ່າງບ້ານໃດແດ່ທີ່ຍັງໃຊ້ກົບເຊາະມືຢູ່? ຖ້າບ້ານໃດໃຊ້ກົບເຊາະມື ໃຊ້ກົບເຊາະມືກັນລະພິມໜຶ່ງເດີ. ຖ້າໃຊ້ກົບໄຟລະໃຊ້ພິມສອງ. ໂອ້ ນີ້ຊ່າງໃຫຍ່ໃຈດີ ນີ້ແຫຼະຜູ້ທີ່ອອກແບບນະ. ຜູ້ໃດຢາກໄດ້ຫໍປູຕາງາມໆ ບອກເພິ່ນໂລດ ບອກມາໂລດ. ຫໍຫຍັງ? ຫໍພິພິທະພັນບໍ່ເພິ່ນວ່າ ຫຼືຫໍຫຍັງ ເພິ່ນເຮັດເປັນເບິດ. ນີ້ຊ່າງໃຫຍ່ເຮັດເປັນເບິດ. ອໍ ນັບແຕ່ວ່າຫໍ ນັບແຕ່ວ່າຫໍເພິ່ນເຮັດເປັນເບິດ. ເລື່ອງເຮັດອັນລາຍກາບພະຍານອກພະຍານາກລົງມາຖວາຍວັດນີ້ກະເປັນລາວນີ້ແຫຼະ. ໃນນາມລາວກະສິລະວັດອານ ຫຼືນາມນອກທີ່ເຂົາເອີ້ນກັນກະພໍ່ອອກ ພໍ່ເຖົ້າອານ ຄູບາອາຈານເອີ້ນກະພໍ່ອອກອານ ສິລະວັດໃຫຍ່. ເບິດໃນບ້ານໄຜ່ນີ້ກະມີຕັ້ງແຕ່ເພິ່ນນີ້ແຫຼະເປັນຊ່າງຜູ້ດຽວນີ້ ຄົນອື່ນບໍ່ເປັນກໍບັດນີ້. ກົກໄມ້ ອາໄສເພິ່ນແຫຼະ ກົກໄມ້ໃຫຍ່ເດ້. ເອົາ ເປັນກຳລັງໃຈເພິ່ນແດ່ເດີ ໃກ້ຫຼືໄກກໍໄດ້.